ລົດເກດ ເພິ່ນກໍຖ້າເກດເຂົ້າ. 11 ລົດກໍບໍ່ທັນເຕັມພີ່ນ້ອງ ເພາະວ່າຍັງທາງນັ້ນ. ໂຕພີ່ນ້ອງເອີຍ ຜູ້ຊອຍບ່າວພາມີ ແຜງໂຊລາເຊວມາຮອດແລ້ວ. ມື້ກ່ອນຮອດຊອຍແມ່ເຖົ້າຄຳ ແລ້ວກໍຊອຍຫຼັງມານັ້ນ ມື້ນີ້ຮອດພີ້ແລ້ວ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ຕອນນີ້ກໍເປັນບັນຍາກາດຄາບແລງແລ້ວພີ່ນ້ອງເອີຍ. ທາງເຈົ້າຂອງດິນ ຫຼືວ່າລົດຂົນດິນທີ່ບ່າວພາມີເພິ່ນຕິດຕໍ່ຊື້ດິນມາຖົມເຮືອນ ມາເຂົ້າເຮືອນພີ່ນ້ອງ ເຮືອນບ່ອນເພິ່ນເຮັດເຮືອນນີ້ແຫຼະ. ເພາະວ່າເຮົາຕ້ອງໄດ້ເອົາດິນເຂົ້າ ແລ້ວກໍຫົດນ້ຳມານ້ຳໃຫ້ມັນແຈບມັນຫຍັງ ປັບລະດັບຄັກແນ່ ເພິ່ນຈັ່ງດຳເນີນການຕໍ່ຂັ້ນຕອນຕໍ່ໄປໄດ້ຫັ້ນແຫຼະພີ່ນ້ອງ. ເພິ່ນກຳລັງເອົາດິນເຂົ້າ ມັນດິນງາມໆ ພີ່ນ້ອງ ເປັນຕາສະອອນ. ດິນແດງງາມຄືຫຍັງນີ້ພີ່ນ້ອງ ບໍ່ມີໝາກຫີນໃຫຍ່ຫຍັງປົນເລີຍ ເປັນດິນອັນນີ້ເຮົາທຳມະດານີ້ແຫຼະ. ດິນງາມຄັກອີ່ຫຼີພີ່ນ້ອງເອີຍ ເປັນຕາສະອອນ. ເພິ່ນກຳລັງເອົາເຂົ້າໄດ້ປະມານເຈັດແປດລົດນີ້ບໍ່ຈັກນີ້ນະ. ເພິ່ນກໍມີລົດເກດລົດດຸດໃຫ້ພ້ອມ ລົດໜຶ່ງ 350,000 ພີ່ນ້ອງ ແຕ່ວ່າເພິ່ນເກດເພິ່ນດຸດໃຫ້ນຳ ເຮົາກໍບໍ່ຍາກ ຕ້ອງໄດ້ມາກວາດມາສວ່ານຂຶ້ນໃສ່ ຄືສະໄໝແຕ່ກີ້ເພິ່ນເຮັດເຮືອນນະ ໄດ້ສວ່ານດິນຂຶ້ນໃສ່ ຫຼືວ່າໄດ້ຍູ້ດິນຂຶ້ນໃສ່ເອງ ຄວາມໝາຍເພິ່ນເອົາມາຖອກໄວ້ທາງຂ້າງ. ຄືສະໄໝນີ້ເພິ່ນກໍສະຫຼາດຂຶ້ນເນາະ ຄົນເຮົາກໍກໍ່ໄວ້ຊະ ແລ້ວກໍຈົ່ງທາງໜ້າໄວ້ ແລ້ວກໍດຸດຂຶ້ນໃສ່ເລີຍພີ່ນ້ອງ. ແຕ່ກີ້ເຫັນແຖວບ້ານນອກບ້ານນາເຮົາກໍບໍ່ໄດ້ເຮັດແນວນີ້ແຫຼະພີ່ນ້ອງ ກໍຄິດບໍ່ທັນອອກຫັ້ນແຫຼະ ແຕ່ສະໄໝກ່ອນເນາະພີ່ນ້ອງ ມີແຕ່ຍູ້ຂຶ້ນໃສ່ເອົາ. ດຽວນີ້ກໍໄຄກວ່າເກົ່າແລ້ວພີ່ນ້ອງ ມີແຕ່ເພິ່ນດຸດໃຫ້ພ້ອມ ເກດໃຫ້ພ້ອມຫັ້ນແຫຼະ. ດີໃຈນຳນ້ອງຊາຍເພິ່ນພີ່ນ້ອງເອີຍ ກໍມີຜູ້ໃຫຍ່ໃຈບຸນໃຈດີທາງຕ່າງປະເທດພຸ້ນແຫຼະພີ່ນ້ອງ ຊ່ວຍຊູເພິ່ນຄືກັນ. ບ່າວພາມີກັບສາວແຫຼມກໍດີໃຈນຳເພິ່ນຫຼາຍໆ ດີໃຈນຳນ້ອງຫຼາຍໆ ໄດ້ສ່ຳນີ້ກໍຖືວ່າ ປາດໂທ້ ພີ່ນ້ອງເອີຍ ພໍໄດ້ເບິ່ງພໍໄດ້ແຍງແລ້ວສ່ຳນີ້ກໍພີ່ນ້ອງເອີຍ ຄວາມຝັນບ່າວພາມີພີ່ນ້ອງ. ເອົາ ບັດນີ້ກໍມີແຕ່ໄປເບິ່ງນຳກັນພີ່ນ້ອງເອີຍ ລົດຂົນດິນເພິ່ນກຳລັງມາອີກແລ້ວ. ໄອ້ເທວກໍຫົວ ເພິ່ນເອົາດິນມາເຂົ້າແລ້ວ ເຮືອນບ່າວພາມີນີ້. ຫາກໍເອົາດິນເຂົ້າໄດ້ເກົ້າລົດພີ່ນ້ອງເອີຍ ເພິ່ນກໍເອົາລົດມາດຸດໃຫ້ພ້ອມ ມາລົດມາເກດໃຫ້ພ້ອມ. ກໍຊິຢູ່ປະມານຫວ່າງ 15 ລົດພຸ້ນບໍ່ ຈັ່ງຊິເຕັມ ຫຼືວ່າແນວໃດກໍຍັງບໍ່ຮູ້ພີ່ນ້ອງເອີຍ ຫຼືວ່າຊິກາຍ. ໄອ້ເທວກໍມານັ່ງເບິ່ງລົດ. ແມ່ ລົດທີ່ຫຍັງນະ? ລົດໜຶ່ງ 350,000 ແຕ່ວ່າເພິ່ນດຸດໃຫ້ພ້ອມພີ່ນ້ອງເອີຍ. ດິນກໍງາມງາມ. ກໍຊິໄຖເຂົ້າໄປໂຊນນັ້ນໃຫ້ມັນເຕັມໆ ແລ້ວຄ່ອຍໆ ຫຍັບອອກມາ ຫຍັບອອກມາ. ເພິ່ນຊິຖົມຂຶ້ນປະມານພຽງຄານພຸ້ນແຫຼະພີ່ນ້ອງເອີຍ ເພື່ອຫົດນ້ຳໃຫ້ມັນແຈບຫັ້ນນະພີ່ນ້ອງ. ໂຕດີໃຈນຳບ່າວພາມີພີ່ນ້ອງເອີຍ. ໂຕ ໄປດັນລ່ອງນັ້ນ. ລົດໄຖສີຫຍັງນະ? ສີຟ້າ ສີຟ້າ. ສີນ້ຳເງິນ. ດິນກຳລັງຕາມກັນມາເລື້ອຍໆແຫຼະພີ່ນ້ອງ. ລົດດຸດນີ້ເພິ່ນກໍດຸດປັບຂຶ້ນກ່ອນ ຈັ່ງຮູ້ວ່າໃສ່ເທົ່າໃດນະພີ່ນ້ອງ. ລົດຖົມດິນມາແລ້ວ. ແມ່ໃຫ້ບໍ່ ໃຫ້ບໍ່ ບໍ່ ໃຫ້ບໍ່ ໃຫ້ ບໍ່ ບໍ່ໃຫ້ ຢ່າປາກ ປາກ ໃຫ້ບໍ່ ໃຫ້ບໍ່ ບໍ່ໃຫ້ດອກ. ນີ້ເພິ່ນກໍຊິເອົາເຂົ້າຮ່ອງນີ້ ບ່ອນເກດຮ່ອງນີ້ແຫຼະ. 10 ລົດນີ້. ຕົວທີ 10 ເບິ່ງໝາຍໄວ້ກ່ອນເດີເທວ. ໃຫ້ບໍ່ໃຫ້. ເທິງເກດເທິງຖອກເນາະພີ່ນ້ອງ ເພາະວ່າເພິ່ນມາຄາບແລງນີ້ພີ່ນ້ອງ ເພິ່ນກໍຢາກໃຫ້ມັນແລ້ວໄວ. ສະໄໝແຕ່ກີ້ນະມັນສະບາຍ ອັນສະໄໝດຽວນີ້ມັນສະບາຍແດ່ພີ່ນ້ອງ ແຕ່ກ່ອນນະ ເອົາດິນເຂົ້າເຮືອນນີ້ໄດ້ຂຸດເຂົ້າ ໄດ້ສະເຂົ້າ ໃຊ້ລົດໄຖນາຂົນເຂົ້າ. ໄອ້ເດວກໍຖາມແຕ່ລົດສີຫຍັງ. ດຽວນີ້ເພິ່ນມາດຸດໃຫ້ພ້ອມ ບໍ່ໄດ້ຂຸດ. ອາກາ 10 ລົດພີ່ນ້ອງເອີຍ ລົດສອງຂ້າງນະ 10 ລົດ ແຕ່ກໍຍັງບໍ່ທັນພໍ ປະມານ 10 ຢ້ານ 10 ປາຍລົດ 15 ຫຼືວ່າກາຍ. ເພິ່ນແມ່ເຖົ້າຈ່ອຍພຸ້ນ ສະບາຍດີລະ ນ້ອງໄອດ້າເພິ່ນແວ່ມາ ສະບາຍດີບ່າວພາມີ ດີໃຈນຳບ່າວພາມີພີ່ນ້ອງເອີຍ. ເພິ່ນເອົາດິນເຂົ້າເພິ່ນເຮືອນ ຂອບຄຸນ ຂອບຄຸນຫຼາຍໆເດີ ທາງແມ່ໃຈດີທີ່ມາຕ່າງປະເທດ. ໂດຍ ໂດຍ ເພິ່ນໄດ້ຊ່ອຍເຂົ້າມາ. ໂດຍ ແມ່ກໍຄິດວ່າຊິຖ້າຫຼາຍມື້ພຸ້ນແຫຼະ. ແມ່ນຫັ້ນແຫຼະເນາະ. ຢ້ານສ້າງເບິດແລ້ວເພິ່ນຊິບໍ່ຖ້າເນາະ. ແມ່ນ. ເພາະວ່າວຽກເພິ່ນເອົາດິນເຂົ້າເທຄານແລ້ວແລ້ວ. ໂດຍ. ແມ່ຢູ່ດີມີແຮງເດີ ໃຫ້ໂຊກໝານລ່ຳລວຍ ທຸກຂໍ້ເປັນສິ່ງດີໆເຂົ້າມາເນາະ. ໂດຍ ເບິ່ງເພິ່ນອັນນີ້ກ່ອນພີ່ນ້ອງ ລົດກໍມາຫຼາຍຄັນແລ້ວພຸ້ນ. ດຽວທາງນີ້ກັນ ຄັນໜຶ່ງເປັນ ເດ້ ເພິ່ນມາແລ້ວ. ຢ່າຕີຢ່າຫົວຢ່າປາກ ເບິ່ງຊື່ໆ ເບິ່ງຊື່ໆ. ຢາງລົດຄືອ່ອນແທ້ນະ. ເດັກລັກລົດເຂົາ ລົດເກດເພິ່ນກໍຖ້າເກດເຂົາ. 11 ລົດນີ້. ຕົວພີ່ນ້ອງເອີຍ ເພິ່ນດັບຈັກແລ້ວ ຍັງແຕ່ຖ້າແຕ່ລົດຂົນດິນແກ່ມາອີກ ເພິ່ນຈັ່ງເກດ. ປາດໂທ້ ງາມອີ່ຫຼີພີ່ນ້ອງ ດິນນີ້ ດິນງາມ ງາມພີ່ນ້ອງເອີຍ ເບິ່ງແດ່ນີ້ ແດງອ່ອງຕົງ. ເບິ່ງ ເບິ່ງແດ່ ເພິ່ນຂຶ້ນມາເກດໃຫ້ຄັກແນ່ເດ້ພີ່ນ້ອງ ພີ້ ມີແຕ່ສະແປງເລັກໆນ້ອຍໆຫັ້ນແຫຼະ. ແລ້ວກໍຫົດນ້ຳມັນໃຫ້ມັນແຈບ. ບ່າວພາມີກໍໄດ້ດິນເຂົ້າເຮືອນແລ້ວມື້ນີ້ພີ່ນ້ອງເອີຍ. ຍິນດີນຳບ່າວພາມີເພິ່ນ ຍິນດີນຳນ້ອງຊາຍພີ່ນ້ອງເອີຍ. ດິນເຂົ້ານີ້ກໍຖືວ່າປັບລະດັບຫົດນ້ຳ ເພິ່ນກໍອາດຊິເອົາຊາຍມາປົກທາງເທິງແຫຼະພີ່ນ້ອງ ໃຫ້ມັນພຽງຄັກໆ ແລ້ວກໍເພິ່ນຈັ່ງເທພື້ນ ສົມມຸດວ່າຫັ້ນນະພີ່ນ້ອງ ຕາມທີ່ເພິ່ນເຄີຍເຮັດ ຕາມທີ່ເຂົາເຮັດ. ໂດຍ ລູກຈອດລົດໄຖ ລົດໄຖແລ້ວ. ມີແຕ່ໄດ້ຍິນສຽງອ້າຍທຽວນີ້ເດີພີ່ນ້ອງເດີ. ເພິ່ນດີໃຈ ເພິ່ນໄດ້ມາເບິ່ງລົດ. ໂອ້ຍ ຢ່າປາກຫຼາຍລູກ ແມ່ຖ່າຍຄລິບຢູ່. ນີ້ເພິ່ນຈອດຖ້າ ຖ້າອັນລົດຂົນດິນມາ. ຫາກໍໄດ້ 11 ລົດນີ້ພີ່ນ້ອງ ເພື່ອ ຄືຊິປະມານ 15 ລົດພຸ້ນແຫຼະ ສະເພາະໃນເຮືອນ. 11 ລົດກໍບໍ່ທັນເຕັມພີ່ນ້ອງ ເພາະວ່າຍັງທາງນັ້ນ ຮ່ອງນັ້ນກໍບໍ່ທັນເຕັມ. ລົດໜຶ່ງ 350,000 ເພິ່ນຫຼຸດໃຫ້ພ້ອມພີ່ນ້ອງເອີຍ. ເປັນດິນງາມ ບໍ່ມີຫີນປົນພີ່ນ້ອງ. ຖ້າເປັນບາງບ່ອນກະຫີນກ້ອນບັກໃຫຍ່ບັກໃຫຍ່ ມັນກະຍາກທີ່ເຮົາຊິເອົາມາເຮັດເຮືອນເຮັດຊານ. ແຕ່ກະລາຄາຖືກໂຕນະພີ່ນ້ອງ. ອັນນີ້ເພິ່ນຂາຍລາຄາແພງ ກະເປັນດິນງາມແດ່. ຢ່າປາກລູກ ຢ່າປາກ. ໂຕ ທາງໜ້ານີ້ກະພີ່ນ້ອງເອີຍ ຍັງບໍ່ທັນເຕັມ ຖ້າເພິ່ນຂົນມາຢູ່. ລົດດຸດລົດເກດ ເພິ່ນກະເກດຂຶ້ນ ເຕັມ ຫຍັບອອກມາ ຫຍັບອອກມາແລ້ວພີ່ນ້ອງ. ທາງເຮືອນບ່າວພາມີກໍໄດ້. ດອກ. ຄັນທີ 12 ພີ່ນ້ອງ ຄັນທີ 12 ແລ້ວນີ້ 12 ຄັນນີ້. 12 ຄັນແລ້ວ ປະມານ 15 ພຸ້ນແຫຼະຈັ່ງຊິເຕັມ. ຢາກເອົາໂທລະສັບ. ເພິ່ນຍົກລົງແລ້ວແຫຼະ 12 ລົດຄັນນີ້. ໃກ້ຊິເຕັມແລ້ວ. ມາອີກແລ້ວ ຄັນທີ 13 ນີ້ແຫຼະ. ພາກັນນັ່ງເບິ່ງລົດ ຄວັນເສຍທຽວເລີຍ ວ່າສະບາຍດີເດີ ທາງນີ້ເດີ. ສະບາຍດີເດີ. ທີ 13 ເດີ. ນີ້ເພິ່ນກໍເອົາລົດມາເກດບັດນີ້ພີ່ນ້ອງ ເອົາລົດມາດຸດ. ເຫັນບໍ່ເທວ ຄັກບໍ່? ເດ້ ເພິ່ນຍົກແລ້ວນີ້ ໄອ້ເທວມາເບິ່ງລົດໄດ໋ພີ່ນ້ອງ ມື້ນີ້ນະ. ມີຮາກໄມ້ນຳ ກໍໄປເກັບຮາກໄມ້ນຳ. ໂອ້ຍ ນົກນ້ອຍກຳລັງເຮັດຮັງວ່າ ເທວເພິ່ນເວົ້າ ໄດ້ຍິນບ່າວພາມີເວົ້າກໍເວົ້ານຳ. ເຮັດເປັນເຂດເລີຍ. ນ້າບ່າວເອົາໃຫ້ແລ້ວ ໝາກຫີນກໍວ່າໂທລະສັບ ເດ້ ນີ້ເດ້ ນີ້ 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 ເບິ່ງນີ້ຫັ້ນລົດ ໂຕຄັກອີ່ຫຼີນີ້ ແຕ່ຊິແໜ້ນຄັກ ໄປດຸດຂ້າງນັ້ນພີ່ນ້ອງ ປາດໂທ້ ລົດມາອີກແລ້ວ. ມາອີກແລ້ວ ໂອ້ ມາອີກແລ້ວ 14 ຄັນນີ້ ມາອີກແລ້ວ. ລົດທີ 14 ບໍ? ພໍດີເນາະ ຈັກວ່າ 15 ນີ້ເນາະ ຫຼືວ່າ 16 17 16 17 ລົດພຸ້ນແຫຼະນີ້. ບໍ່ ອ້າຍລາວລະວັງຢູ່ ລາວບໍ່ຢ້ານດອກ ລາວບໍ່ຮ້າຍດອກ. ຢ້ານ ເປັນຫ່ວງ ຢ້ານແຫຼະ ເຫັນເຂົ້າໃຜເຂົ້າໃກ້ເພິ່ນກໍເອີ້ນ. ໂຕ ພີ່ນ້ອງເອີຍ ຜູ້ຊ່ອຍບ່າວພາມີ ແຜງໂຊລາເຊວມາຮອດແລ້ວ. ມື້ກ່ອນຮອດຊອຍແມ່ເຖົ້າຄຳ ແລ້ວກໍຊອຍຫຼັງມານັ້ນ ມື້ນີ້ຮອດພີ້ແລ້ວ. ມາຕອນກາງຄືນແນມເຂົ້າມານະພີ່ນ້ອງ ສຸດເລີຍ ສຸດທາງ ອັນຊອຍເຂົ້າມານີ້ຮຸ່ງ ເພິ່ນເນາະ ເຈົ້າຂອງດິນຕາມໃຈເດີພີ່ນ້ອງເດີ ໃຜສົນໃຈນີ້ຊື້ໄດ້ນະ ແຖວນີ້ກໍຍັງຫຼາຍຢູ່. ຄັກອີ່ຫຼີພີ່ນ້ອງເອີຍ ຊ່ຳໃນເມືອງ ບໍລິການດີແຮງເນາະ ແຈ້ງຊ່ຳທາງ ມຂ ໃໝ່ທັງນັ້ນແຫຼະ. ໄປແລ້ວກໍໃສ່ຫີນບົດໄປທາງໜ້າ. ໂຕ ໂຊລາເຊວຮອດພີ້ແລ້ວ. ມື້ແລງນ້ອງລາຕີກັບບ່າວເກັ່ງເພິ່ນກະບໍ່ມືດແລ້ວ ມື້ແລງກະແຈ້ງແລ້ວພີ່ນ້ອງເອີຍ. ກາງຄືນນີ້ຮຸ່ງຄັກຄືຫຍັງນີ້ພີ່ນ້ອງ. ດິນຕິດ ໂຊລາເຊວຮອດພີ້ແລ້ວ. ເພິ່ນກະຕິດເຂົ້າໄປຈົນສຸດຊອຍນີ້ແຫຼະ. ຄຸ້ມໃດຊອຍໃດມີເຮືອນເຂົ້າມາຢູ່ ເພິ່ນຕິດສຸດໄປເລີຍ. ຊອຍທາງໃຫຍ່ນະ ຕິດສຸດເລັ່ງເລີຍພີ່ນ້ອງ ລົງຮອດສວນຢາງພຸ້ນ. ຄັກໆໆໆ ດັງໄຟ ຖ້າເພິ່ນຂົນດິນມາຍັງບໍ່ທັນແລ້ວພີ່ນ້ອງເອີຍ. ແມ່ນອີ່ຫຍັງອັນນີ້? ມາໂຕ ເຮັດໂຊເຊວ ເຮັດໂຊເຊວ. ເຈົ້າເຮັດຫຍັງເຈົ້າ? ເຮັດໂຊເຊວ. ອັນນີ້ກໍອາຈານຢາດຟ້າໄດ້ພີ່ນ້ອງ ຫຼານເພິ່ນກໍເຮັດໃສ່ເບິ່ງນີ້. ສະບາຍດີເດີເອື້ອຍເດີ. ເພິ່ນຍັງບໍ່ທັນໄດ້ກັບພີ່ນ້ອງເອີຍ. ມາຈົນຄ່ຳເນາະ ມາມື້ໃດບໍ່ເຄີຍຢູ່ເຮືອນແບບເວົ້າດັງເວົ້າຫຼິ້ນເວົ້າ ມາບັດໜ້າວ່າຊິບໍ່ກັບ ແລ້ວຊິມາຢູ່. ມາແຕ່ລະເທື່ອກໍຖືກແຕ່ຊ່ວງວຽກເນາະ ຊ່ວງວຽກເນາະ. ຄືມາປີອັນ ມາຊ່ວງວຽກເນາະ. ປີກາຍນີ້ພໍດີຖືກຂຶ້ນເຮືອນແມ່ຈ້ອຍເນາະ ປີກາຍນີ້. ແມ່ນ ປີນີ້ພໍດີຖືກຊ່ວງຍົກເຮືອນບ່າວພາມີເພິ່ນມາພີ່ນ້ອງ ເພິ່ນມາອັດເພງເພິ່ນນັ້ນແຫຼະ. ຊຸດໜ້າເດ້ຊະ ຊຸດໜ້າເດ້ຊະ ຊຸດໜ້າເອົາມາຂຶ້ນເຮືອນບ່າວພາມີ ເປັນແມ່ນລະວະ. ໂຕ ຖ້າລົດເພິ່ນມາພີ່ນ້ອງເອີຍ ຫາກໍໄດ້ 14 ລົດ. ຮະ ໄວ້ນ້ອງ ຈະແລ້ວແລ້ວເດ້ ດິນເຈົ້າບໍ່ໃນຫັ້ນນະ? ແມ່ນ. ໂດຍພີ່ນ້ອງ ສາວເລັມນ້ອຍກໍຊິມາອັບເດດເຮືອນບ່າວພາມີໃຫ້ເບິ່ງ. ມື້ນີ້ເພິ່ນເອົາດິນເຂົ້າເຮືອນເພິ່ນພີ່ນ້ອງເອີຍ ກະຍັງບໍ່ທັນແລ້ວດອກ ແຕ່ວ່າແບັດໂທລະສັບສາວເລັມນ້ອຍມັນຊິເບິດ ກໍເລີຍວ່າຊິໄດ້ຂໍຈົບຄລິບກ່ອນພີ່ນ້ອງເອີຍ ເພາະວ່າບໍ່ມີອັນສາກເນາະ ກໍຊິຂໍຈົບຄລິບກ່ອນເດີພີ່ນ້ອງເອີຍ. ໂອ້ຍ ກ່ອນອື່ນບ່າວພາມີກໍຕ້ອງຂໍຂອບຄຸນຂອບຄຸນທາງແມ່ໃຈດີເດີເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະພີ່ນ້ອງເອີຍ ເພິ່ນບໍ່ປະສົງອອກຊື່ອອກນາມເນາະ ທີ່ວ່າເພິ່ນໄດ້ຊ່ອຍເຂົ້າມາ ກໍຂໍໃຫ້ແມ່ຢູ່ດີມີແຮງເນາະ ພົບພໍ້ແຕ່ສິ່ງດີໆເຂົ້າມາເດີເນາະ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຕະຫຼອດປີຕະຫຼອດໄປ ຄິດອັນໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເນາະ ເພາະວ່າຄອບຄົວແມ່ເຮັດທຸລະກິດການງານຄ້າຂາຍອັນໃດກໍຂໍໃຫ້ເຈົ້າລ່ຳເຈົ້າລວຍໄປມື້ໜ້າເດີເນາະ ເດີນທາງໄປໃສມາໃສຂໍໃຫ້ຕະຫຼອດປອດໄພເນາະ ສາ ພີ່ນ້ອງເອີຍ ສາວແຫຼມນ້ອຍກໍຊິໄດ້ຂໍຈົບຄລິບແລ້ວ ມີແຕ່ໄປເບິ່ງທາງຄລິບບ່າວພາມີເດີພີ່ນ້ອງ ແບບສະບັບເຕັມເລີຍ ທາງນີ້ແບັດຊິເບິດແລ້ວ ກໍເລີຍຊິຂໍຈົບຄລິບກ່ອນ ບາຍບາຍເດີພີ່ນ້ອງເດີ.